ກັບມາອີກແລ້ວ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການອ່ານໂນ້ດຂອງສຽງແຄນ. ໃນຄລິບນີ້ພວກເຮົາຈະຮຽນຮູ້ກ່ຽວກັບຫ້ອງເພງ, ຈັງຫວະເພງ ແລະກໍການອ່ານໂນ້ດຂອງສຽງແຄນ. ເລີ່ມຕົ້ນທຳອິດຈາກຫ້ອງເພງ. ຫ້ອງເພງໃນດົນຕີທົ່ວໄປຈະມີຢູ່ທັງໝົດຢູ່ແປດຫ້ອງ ແລະກໍມີຢູ່ທັງໝົດຢູ່ແຕ່ລະຫ້ອງ ມີທັງໝົດຢູ່ສຽງຢູ່ທັງໝົດຢູ່ປະມານສີ່ສຽງ ໜຶ່ງ ສອງ ສາມ ສີ່ ໂດ ເລ ມີ ໂດ ເລ ມີ ໂດ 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 ລາ ລາ ລາ. ອັນນີ້ກໍໝາຍຄວາມວ່າ ແຕ່ລະຫ້ອງ ສຳລັບຫ້ອງໃດທີ່ວ່າບໍ່ມີສຽງ ຈະມີເປັນສຽງຂີດໄວ້. ກັບແຖວ ໃນແຖວນັ້ນກໍແມ່ນສິ່ງທີ່ເປັນລວງຂວາງຂອງເນື້ອເພງ. ແຖວນັ້ນ ແຖວທີໜຶ່ງ ແຖວທີສອງ ແຖວທີສາມ ໜຶ່ງ ຕົວຢ່າງວ່າ ແຖວໂດ ເລ ມີ ຟາ ຊອນ ແລ້ວກໍແຖວທີສອງ ໂດ ເລ ມີ ຟາ ຊອນ ອັນນີ້ເອີ້ນວ່າແຖວ. ຈັງຫວະ ໂດຍພື້ນຖານແລ້ວ ການຮ້ອງແຕ່ລະຫ້ອງມັນຈະມີຈັງຫວະຂຶ້ນ ແລະກໍລົງ ຕົວຢ່າງເຊັ່ນວ່າ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ກໍຄ້າຍໆວ່າເຮົາຍ່າງແລ້ວເປັນຈັງຫວະ ເປັນຈັງຫວະໄປ. ໂດຍພື້ນຖານລູກສອນຊີ້ຂຶ້ນ ໝາຍຄວາມວ່າຍົກ ຕົບແມ່ນສຽງແມ່ນຈັງຫວະລົງ ແມ່ນ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ອັນນີ້ເອີ້ນວ່າຈັງຫວະ. ແຕ່ລະເພງມັນຈະມີຈັງຫວະແຕກຕ່າງກັນ ກໍເຮັດໃຫ້ດົນຕີມີສີສັນຂຶ້ນ. ສຳລັບໂນ້ດກໍຄືທຸກຄົນເຮົາຮູ້ແລ້ວວ່າເຮົາມີຢູ່ທັງໝົດເຈັດສຽງ ໂດ ເລ ມີ ຟາ ຊອນ ລາ ທີ ໂດ ເລ ມີ ຟາ ຊອນ ລາ ທີ. ໃນເຈັດສຽງນີ້ເປັນສຽງພື້ນຖານຂອງສຽງແຄນ ໃນເຮົາຈະຝຶກເປົ່າຊ້ອມໃນຕອນຕໍ່ໄປ. ແຕ່ທີ່ເຮົາຮູ້ແລ້ວວ່າ ເຮົາເວົ້າວ່າໂດ ໂດແມ່ນໂຕໃດ? ໂດແມ່ນໂຕ C ພາສາອັງກິດ. ເລແມ່ນໂຕ E ມີ ຟາແມ່ນໂຕ F ຊອນແມ່ນໂຕ G ໂດ ເລ ມີ ຟາ ຊອນ ລາ ທີ. ສຳລັບສັນຍະລັກຂອງໂນ້ດດົນຕີ ນອກຈາກເຮົາຮູ້ໂນ້ດແລ້ວ ເຮົາຮູ້ສັນຍະລັກອີກຕື່ມ ຢ່າງເຊັ່ນວ່າໂດ ມັນຈະມີໂດສຽງສູງ ແລະກໍໂດສຽງຕ່ຳ. ສຳລັບໂດສຽງສູງນັ້ນແມ່ນສັນຍະລັກຕົວຫຍໍ້ແມ່ນຕົວ ດ ດ ມີຈ້ຳເມັດເອີ້ນວ່າໂດສຽງສູງ, ໂດຈ້ຳຢູ່ທາງລຸ່ມ ເຂົາເອີ້ນວ່າໂດສຽງຕ່ຳ. ສັນຍະລັກລືມຄືນ ນັ້ນກໍຄືວົງເລັບສອງຈ້ຳຢູ່ທາງໃນ. ເວລາເຮົາເປົ່າສຽງແຄນໄປ ມັນສຸດທ່ອນໃດທ່ອນໜຶ່ງ ແລ້ວຈະມີວົງເລັບ. ວົງເລັບໝາຍຄວາມວ່າເຮົາຕ້ອງລືມຄືນໄປທ່ອນທີ່ຕົ້ນຫັ້ນ ເພື່ອມາເປົ່າສຽງນີ້ມັນຈະມ່ວນຂຶ້ນເນາະ ເປັນຕາອອນຊອນຂຶ້ນ. ສຳລັບສັນຍະລັກທີສາມ ແມ່ນສັນຍະລັກຂີດ. ສັນຍະລັກຂີດ ໝາຍຄວາມວ່າຂີດໜຶ່ງ ຂີດສອງ ຂີດສາມ ຂີດສີ່ ຂອງແຕ່ລະຫ້ອງນັ້ນ ມັນໝາຍເຖິງສຽງທີ່ວ່າ ຫາກວ່າກໍລະນີຫ້ອງໃດມີຂີດ ໝາຍຄວາມວ່າມັນຈະບໍ່ມີສຽງຕົວໂນ້ດດົນຕີເຂົ້າໄປ. ແຕ່ຫາກວ່າມີໂນ້ດແລ້ວເຮົາກໍຈະບໍ່ມີຂີດ. ຢ່າງເຊັ່ນວ່າ ໂດ ລາ ລາ ໝາຍຄວາມວ່າມັນມີສາມໂຕຂີດທາງໜ້າ. ໂດ ລາ ລາ ຊອນ ລາ ໂດ ຊອນ ລາ ໂດ ລາ ເລ ມີ ຊອນ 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 ຊອນ. ອັນນີ້ກໍແມ່ນສັນຍະລັກຂີດເນາະ. ສຳລັບສັນຍະລັກສຸດທ້າຍທີ່ຈະແນະນຳ ເອີ້ນວ່າສັນຍະລັກໂຕສະເລີ. ສະເລີໝາຍເຖິງສອງສຽງເປົ່າຄວບກັນເພື່ອໃຫ້ກາຍເປັນສຽງໜຶ່ງ. ສຳລັບຕົວນີ້ມັນຈະຍາກຈົນເກີນໄປສຳລັບພວກເຮົາທີ່ເປັນມືໃໝ່ຮຽນຊ້ອມເປົ່າແຄນ, ຂໍໃຫ້ເຮົາເອົາໄປນຳຫຼັງ ແລ້ວກໍມັນກໍບໍ່ຄ່ອຍຈະມີໃນສຽງແຄນ, ແຕ່ຈະເປົ່າໄດ້ກໍແມ່ນຕ້ອງແມ່ນລະດັບປະລະມາຈານພຸ້ນແຫຼະ. ເຮົາທຸກຄົນກໍຮູ້ກັນແລ້ວກ່ຽວກັບສັນຍະລັກຂອງການເປົ່າແຄນ, ຈັງຫວະ ແລະກໍໂນ້ດ, ຫ້ອງເພງ, ແຖວ. ໃນຄລິບຕໍ່ໄປ ພວກເຮົາຈະຮຽນກ່ຽວກັບຮູ້ຈັກຈັງຫວະ, ການເຂົ້າຈັງຫວະໄດ້ແລ້ວ ມັນກໍຈະເລີ່ມເຂົ້າກາຍເປັນການເປົ່າແຄນເປັນເພງ. ສຳລັບຄລິບນີ້ຈະຈົບໃນທີ່ນີ້. ຂອບໃຈສຳລັບທຸກຄົນທີ່ຕິດຕາມຊົມ. ລາກ່ອນ.